ສະບາຍດີ. ກ່ອນອື່ນໝົດຂໍສະແດງຄວາມເຄົາລົບ ແລະ ນັບຖືເນາະ ທ່ານທີ່ຊົງຄຸນນະວຸດທິ ພາຍໃນລັດໂຍທາ ແລະວ່າທ່ານທີ່ມາຈາກຕາມລັດ ແລະ ໝູ່ຄູ່ເອື້ອຍອ້າຍນ້ອງທີ່ຮັກແພງທັງຫຼາຍ. ຂ້າພະເຈົ້າກໍໃນນາມສະມາຊິກຂອງສະໂມສອນອະດີດທະຫານອາກາດ ແລະ ຕາງໜ້າຂອງສະມາຊິກສະໂມສອນທະຫານອາກາດ ມີຄວາມປື້ມປີຕິຍິນດີທີ່ໄດ້ຮັບສະມາຊິກໃໝ່. ຄະນະສະມາຊິກໃໝ່ຂອງພວກເຮົານີ້ ກໍປຽບເໝືອນດັ່ງແສງທຽນທີ່ເຂົ້າມາເພີ່ມແສງສະຫວ່າງໃຫ້ແກ່ສະມາຄົມຂອງພວກເຮົາ ແລະກະເພີ່ມຄວາມສາມັກຄີ ແລະ ຄວາມຮັກແພງເຊິ່ງກັນແລະກັນ. ສະນັ້ນຂໍຂອບໃຈຫຼາຍໆນຳພວກສະມາຊິກໃໝ່ຂອງເຮົາທີ່ໃຫ້ຄວາມຮ່ວມໄມ້ຮ່ວມມື. ຕໍ່ໄປຂໍເຊີນທ່ານອິນທີ ໂຄຊານຸວົງ ຂໍເຊີນ.